ສວຍງາມສະເໝີ, ແຕ່ຄົນເຮົາໄປທຸກກັບສິ່ງທີ່ວ່າເປັນອະນິດຈັງ, ເປັນຂອງບໍ່ທ່ຽງ ກໍເລີຍທຸກ. ທຸກເພາະເຮົາຍຶດ, ຍຶດເພາະຄວາມມັນບໍ່ທ່ຽງ ກໍເລີຍທຸກ. ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ, ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ, ເປັນຂອງວ່າງເປົ່າ. ເພາະສະນັ້ນ ເຮົາຢ່າຊິຍຶດເດີ້. ທຸກສິ່ງທຸກຢ່າງໃນໂລກໃບນີ້ເປັນແຄ່ພຽງທາງຜ່ານເນາະ. ເພາະສະນັ້ນ ເຮົາຈົ່ງລະ, ຈົ່ງປ່ອຍ, ຈົ່ງວາງ, ຈົ່ງຕັ້ງໃຈໃນສິນ ສະມາທິ ປັນຍາຂອງອົງສຳມາສຳພຸດທະເຈົ້າ, ແລ້ວເຮົາຈະໄປຢູ່ທີ່ສູງ. ພໍເຮົາຂຶ້ນທີ່ສູງແລ້ວ ເຮົາຈະຫຼຽວເຫັນທີ່ຕ່ຳ, ຈະຫຼຽວເຫັນໝົດເລີຍ. ໃນໂລກໃບນີ້ ມັນເປັນແຄ່ພຽງຂອງຫຼິ້ນ, ເປັນແຄ່ພຽງທາງຜ່ານເທົ່ານັ້ນເນາະ. ສຸດທ້າຍມາ ເຮົາຕ້ອງລະ, ຕ້ອງປ່ອຍ, ຕ້ອງວາງ, ຕ້ອງໄປພຽງຜູ້ດຽວເນາະ. ເພາະສະນັ້ນ ຢ່າປະໝາດເນາະ. ເກີດ